ຳລັງຊິເອົາອັນໃບຕອງກ້ວຍໄປເຮັດກະທົງພີ່ນ້ອງ. ມາເດີ ໄປຊິມາລອຍນຳກັນມື້ແລງ. ມາເດີ. ນີ້ເລີຍ ເອົານັ້ນຕັດບາດນີ້ ຜ້າຕັດ. ເທິງຢູ່ບໍ່ແມ່? ກໍມາພີ້ແຫຼະ. ເອີ ຄ່ອຍເຮັດ ຫາຂອງລາວ ເອີ ເຮັດນັ້ນແຫຼະ ເອົາຜ້າຊິຈັບຫາງມັນຫັ້ນນະ ເອົາຂວາມມາ. ໂອ້ ເອີ ຕັດໂລດ ເອີ ຊິບໍ່ເອົາຄຸງກໍໄດ້ດອກ. ພໍບໍ່ອັນດຽວນະ? ອັນດຽວພໍຢູ່ບໍ່? ບໍ່ພໍຍັງມາເອົາໃໝ່ອັນໜຶ່ງໄປກ່ອນເນາະ. ໄປ ໄປພີ່ນ້ອງ. ໂອ້ ກາງຮົ່ມກໍໄດ້. ມາເດີ. ຕອນນີ້ນະກຳລັງ ກຳລັງເຮັດກະທົງ ກຳລັງຊິເຮັດກະທົງພີ່ນ້ອງ ຊິໄປລອຍກະທົງພີ່ນ້ອງມື້ແລງ ຢູ່ນ້ຳຂອງພຸ້ນແຫຼະ ໄປລອຍຢູ່ສະຫວັນນະເຂດ. ແມ່ບ້ານເຮົາທັນລອຍດຽວນີ້ນະ? ບໍ່ ລອຍມື້ແລງ. ຮະ? ລອຍມື້ແລງວ່າ. ແມ່ນ ສະຫຼຸບແລ້ວບ້ານເຮົາກໍລອຍມື້ນີ້ຫວາ? ຍັງວ່າແຫຼະ ກໍຊິລອຍພ້ອມກັນແຫຼະກະທົງ. ແມ່ນ ອັນນັ້ນນະປຸບ ຍັງກ່ຽວເຂົ້າ. ເອີ ອັນນີ້ພີ່ນ້ອງ ເດືອນ 12 ກຳລັງຊິເຮັດເນາະ ນີ້ນັ້ນ ຫຍວກກ້ວຍ ກະທົງຊິຫຼົງທາງຢູ່ບໍ່ມື້ແລງນີ້ເນາະ. ໄປຊື້ເອົາໄດ້ຢູ່ເນາະແມ່ ແຕ່ວ່າມັນບໍ່ມີຄຸນຄ່າທາງຈິດໃຈພີ່ນ້ອງ. ຂີ້ໄລ່ງາມກະຖ້າເຮັດເອງນະ ມັນມີຄຸນຄ່າ ແມ່ນບໍ່ພີ່ນ້ອງ? ມາແນວຕອບ ເດ້. ເອີ ຈັກຊິເປັນແນວໃດດອກເນາະ ອັນນີ້ກໍດີ ບໍ່ໄດ້ເຮັດຫຼາຍປີແລ້ວພີ່ນ້ອງເອີຍ. ຈັກຊິຂີ້ໄລ່ຫຼືຊິງາມກໍໄດ້. ແຕ່ງດອກໄມ້ຂຶ້ນ ມີສີມີສັນຂຶ້ນ ກໍງາມແລ້ວນະແມ່. ເຮົາໃສ່ອັນນັ້ນພີ່ນ້ອງ ໃສ່ໄມ້ເຮັດຕະປູເອົານັ້ນນີ້ ແຫ່ ຈາກນັ້ນເຮົາກໍຊິມາເຮັດອັນນີ້ມັນປົກຂ້າງໜ້າເນາະ ເຮັດເປັນມຸນໆ ມັນມີຂະໜາດເປັນມຸນໆພໍດີ. ໃສ່ຈັກກີບກະທົງນ້ອຍເນາະ? ໃສ່ 6 ກີບຫຼື 8 ກີບກໍໄດ້ເນາະ. ນີ້ໃສ່ກາງ ໃສ່ກາງ ຄືບໍ່ພີ່ນ້ອງ ເປັນຕາກະທົງ ເປັນຕາແມ່ນເນາະ ເປັນຕາພູຢູ່ນ້ຳຢູ່ຫວາ ຫຼືຊິເປັນຕາຈົມເນາະພີ່ນ້ອງ. ເປັນຕາພູຫຼືເປັນຕາຈົມ? ນີ້ ໄດ້ເນາະພີ່ນ້ອງ. ຫຼັງຈາກນັ້ນເຮົາໄດ້ອັນນີ້ແລ້ວ ເຮົາກໍຊິຫຍິບສໍມັນບາດນີ້ ໂດຍການເລີ່ມການພັບແບບນີ້. ແມ່ມາຊູໃຫ້ເຫັນຕອນພັບນະ ເພື່ອພີ່ນ້ອງ FC ຢາກເບິ່ງເນາະ. ນີ້ ນີ້ ແລ້ວເຮົາກໍພັບມາອີກຊັ້ນໜຶ່ງເດ້ພີ່ນ້ອງ ພັບອີກຊັ້ນໜຶ່ງ ນີ້ເນາະ. ຈາກນັ້ນກໍຕັດ ຈາກນັ້ນກໍມາໜີບໃສ່ນີ້ ເຫຼັກຕະປູມາ. ນີ້ພີ່ນ້ອງ 6 ກີບ. ຕອນພໍ່ກໍໃສ່ ເຮົາປະມານ 8 ກີບຈ້ະ ໃຊ່ໄໝ? ປະມານ 8 ກີບພີ່ນ້ອງ. ຕົວນີ້ເນາະພີ່ນ້ອງ. ຕອນນີ້ກະຊັ້ນທີໜຶ່ງກະໃກ້ຊິແລ້ວແລ້ວ. ເບິ່ງຜົນງານອ່ອນ ເປັນໄດ ງາມຢູ່ບໍ່? ເຕັມຮ້ອຍ ກໍພໍຊິລອດຢູ່ບໍ່? ຢ່າເວົ້ານະ ງາມກໍວ່າງາມກໍເນາະ ບໍ່ເວົ້າຄວາມຈິງ. ກໍຊິວ່າພໍລອດຢູ່ພີ່ນ້ອງ ເວົ້າແນວນັ້ນ. ງາມ ງາມຢູ່ແລ້ວ ມື້ນີ້ນະ ຝີມືຍອດຢ້ຽມ. ງາມກໍວ່າງາມແຫຼະເນາະ. ແມ່ຍາເຫຼືອງ ແມ່ຍອດຢ້ຽມ. ໂອ້ຍ ແມ່ຍາເຫຼືອງ ຍັງຊັ້ນໜຶ່ງ ສີມືພັບ ຍັງຊັ້ນໜຶ່ງພີ່ນ້ອງ. ຊັ້ນໜຶ່ງເອົາຈັກ ທຳອິດນະວ່າຊິເອົາ 6 ກີບ ດັນຫຍິບໄປຫຍິບມາຮອດ 10 ກີບ. ເດ້ 10 ກີບມັນຊິງາມ. ໂອ້ຍ ຊັ້ນທີໜຶ່ງແລ້ວແຫຼະພີ່ນ້ອງ. ນີ້ ດີໃຈ ດີໃຈ. ມາຊື້ເບິ່ງດູລະ ງາມຢູ່ບໍ່? ງາມຄືຄົນຫຍິບຢູ່. ເອົາອີກຊັ້ນໜຶ່ງ ຍັງອີກຊັ້ນໜຶ່ງພີ່ນ້ອງ. ຕອນນີ້ກະມາຮອດຊັ້ນທີສອງແລ້ວພີ່ນ້ອງ. ຊັ້ນທີໜຶ່ງຜ່ານໄປ ນີ້ຊັ້ນທີສອງເນາະ ກະພັບຄືດຽວກັນ. ກຳລັງເຂົ້າວິທີຊັ້ນສອງ ວິທີເຂົ້າຊັ້ນສອງເດີພີ່ນ້ອງ. ໂອ້ຍ ພັບກະທົງ ກະທົງນະ ມັນກໍມີສອງຊັ້ນເນາະ ຖ້າບໍ່ມີສອງຊັ້ນ ມັນກໍບໍ່ມີສີສັນ. ໂອ້ ງາມເລີຍ. ມັນບໍ່ມີດອກໄມ້ແຫຼະ ມັນບໍ່ມີສອງຊັ້ນນະ ດອກໄມ້ຕ້ອງໃສ່ເທິງໂຊ. ບັດຕອນມັນລອຍໄປ ມັນກໍ ໂອ້ຍ ໃສ່ທູບໃສ່ທຽນນຳເນາະ ກໍແຈ້ງ. ສວຍງາມ ສວຍງາມພີ່ນ້ອງ. ໂອ້ ປິດໃນປະຕູນະ ຫາມກວ້າງ. ເປີດເພງໃສ່ອີກບໍ່ໃນກະທົງ. ເປີດເພງເລີຍ. ນີ້ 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 ສີມືບໍ່ທຳມະດາພີ່ນ້ອງນີ້. ສີມື ສີມືບໍ່ທຳມະດາພີ່ນ້ອງ. ເຮັດຂາຍກໍຍັງໄດ້. ໂອ້ ໃຜຊິມາຊື້ແດ່ເນາະ. ຊິເປີດຮ້ານຂາຍກະທົງກ່ອນ. ບໍ່ຫຼາຍດອກ 20 ບາດ ບໍ່ແພງ. 20 ບາດເຮັດ 2 ຊົ່ວໂມງ. 20 ບາດ 2 ຊົ່ວໂມງເດີພີ່ນ້ອງ. 20 ບາດເຮັດ 2 ຊົ່ວໂມງພີ່ນ້ອງ. ອັນ ມື້ໜຶ່ງຂາຍກະທົງຢູ່ ໄດ້ປະມານຫ້າອັນ. ຊື້ທ່ອນກ້ວຍມາກໍພໍແຮງ. ທ່ອນກ້ວຍເອົາ ປູກເອົາເອງ. ໄປຊື້ເອົາຢູ່ພຸ້ນດີກວ່າ ດີໄໝ? ໂອ້ຍ ຊື້ເອົານະ ມັນດີຢູ່ແຕ່ພວງ ແຕ່ມັນບໍ່ມີຄຸນຄ່າທາງຈິດໃຈຈ້າ. ເຂົາຢາກໂຊສີມື ຈັກແດ່ຕົວນັ້ນ. ເຮັດຕອນນັ້ນແກງກິນ ໄປຊື້ເອົາໃໝ່. ບໍ່ແມ່ນໄດ້ວ່າຖືໄປຮອດແລ້ວນະ ເພໝົດ ໄດ້ໄປຊື້ເອົາ ຊິຫົວເພິ່ນຢູ່ນັ້ນ. ໃກ້ຊິແລ້ວແຫຼະພີ່ນ້ອງເອີຍ ຜ່ານໄປ 2 ຊົ່ວໂມງຜ່ານໄປເນາະ ໃກ້ຊິແລ້ວລະ. ຖ້າແມ່ນເຮັດຂາຍນີ້ ໂອ້ຍ ຈັກຊິເປັນແນວໃດແລ້ວເນາະ ຈັກຊິເປັນແນວໃດແລ້ວເນາະ ພີ່ນ້ອງເອີຍ ຄັນເຮັດຂາຍ. ນີ້ ນະ ລັດດາໃຫ້. ນີ້ເນາະ ແມ່ມາຊູມນະແມ່ ມືກ້ອງມາຊູມເດີ. ແລ້ວລະພີ່ນ້ອງນີ້ ອູ້ ສອງຊັ້ນກະທົງ ກະທົງສອງຊັ້ນເດ້ພີ່ນ້ອງເອີຍ. ກະທົງຫຼົງທາງ ເຈົ້າກໍເວົ້າແນ່ນະ ກະທົງຊິຫຼົງທາງ. ບໍ່ຫຼົງນະ ລຸ້ນນີ້ບໍ່ມີຫຼົງພີ່ນ້ອງ ນີ້ເນາະ. ຫຼົງໄປຕາມນ້ຳເນາະ. ງາມຢູ່ບໍ່ພີ່ນ້ອງ? ນ້ຳພັດ. ເບິ່ງ ເຮົາຊິເອົາເຮັດອັນນີ້ປົກ ກໍຕັດປົກທາງກາງມັນວ່ານັ້ນນະ. ຂັ້ນຕອນສຸດທ້າຍພີ່ນ້ອງ ທ້າຍແລ້ວ ນີ້ ເປັນອັນສຳເລັດເສັດສິ້ນເນາະ. ໃຫ້ເບິ່ງໜ້າຄົນເຮັດເດີ. ງາມບໍ່ພີ່ນ້ອງ? ພໍເປີດຮ້ານຂາຍກະທົງ ພໍເປີດຮ້ານຂາຍກະທົງໄດ້ຢູ່ບໍ່? ໂອ້ ສີມືນະບໍ່ທຳມະດາ. ເບິ່ງ ເຫຼືອແຕ່ຕົບແຕ່ງດອກໄມ້ບັດນີ້. ເອົາດອກໄມ້ໃສ່ ຕົບແຕ່ງດອກໄມ້ກັນຈັກໜ້ອຍເນາະພີ່ນ້ອງເນາະ. ສວຍງາມດອກອັນນີ້ ນີ້. ໂອ້ ດອກໄມ້ງາມ. ຕົບແຕ່ງ ແມ່ໃສ່ເລີຍບໍ່ດອກໄມ້? ໃສ່ເລີຍແຫຼະ ກໍເຂົ້າຕູ້ໄວ້. ໂອ້ລະ ຄືມາເປັນນີ້. ເອົາອັນນີ້ເຮັດ ໃສ່ເລີຍແຫຼະ. ໃສ່ເລີຍຫວາ ບໍ່ມີເຫຼືອງ. ຕົວນີ້ຄືຫົວໃຫຍ່ແທ້. ເອົາເຂົ້າຕູ້ໄວ້ພີ່ນ້ອງ. ຂີ່ລົດຈັກໄປບໍ່? ມັນກໍຍັງສົດຊື່ນຄືເກົ່າ. ແມ່ນບໍ່? ຕຽມໄວ້ ຄ່ຳມາມັນຍາກ. ພໍຢູ່ບໍ່ດອກໄມ້ຫັ້ນ? ບໍ່ພໍກໍໄປເອົານະດອກໄມ້. ດອກໄມ້ກໍທຳມະຊາດ. ໂອ້ຍ ເອົາໃສ່ຕົວໃໝ່. ດມັນແລ້ວ ເອົາເຂົ້າມາໂລດ ມັນຈັ່ງຢູ່ເດ້ ມີອັນນັ້ນເອົາມາໃຫ້ ເອີ. ໃສ່ດອກໄມ້ໃຫ້ມັນແລ້ວພີ່ນ້ອງ ແລ້ວກໍເອົາເຂົ້າຕູ້ເຢັນ. ເສື້ອຜ້າ ແລ້ວກໍເສື້ອເຮັດທະຫານ ແລ້ວກໍເສື້ອໂຈ້ງ ເສື້ອຜ້າ. ດອກນີ້ມັນເຖົ້າແລ້ວ ໃສ່ ໃສ່ດອກງາມໆ ດອກໄດ້ໄໝ ນີ້ກໍເຖົ້າແລ້ວ ເອົາດອກນົມໃສ່. ເນາະພີ່ນ້ອງ ເປັນອັນສຳເລັດເສັດສິ້ນນະ ກະທົງໄວ້ລອຍມື້ແລງ. ໂອ້ຍ ສີມືນີ້ ພໍໄປເຂົ້າວັດເຂົ້າວາໄດ້ຢູ່ນະພີ່ນ້ອງ ພໍໄປລອຍໄດ້ຢູ່ ແຕ່ບໍ່ຮູ້ວ່າຕອນໄປລອຍແລ້ວນະ ມັນຊິຫຼົງທາງ ຫຼືມັນຊິໄປຫາຄູ່ ຕາຫົວແຮງເລີຍ. ດອກຈຳປີບໍ່ແມ່? ດອກຈຳປີ ໃສ່ດອກຈຳປີເດີພີ່ນ້ອງ. ບໍ່ແມ່ນດອກຈຳເດືອນ ດອກຈຳປີ ບໍ່ແມ່ນດອກປະຈຳ ເລົາຊະກ່ອນ ມັນບໍ່ແຫຼມກໍດີ. ຈາກນັ້ນເຮົາກໍປັກທູບລົງທາງກາງພີ່ນ້ອງ ສາມດອກ ສາມອັນນະທູບ. ຍັງຄັນລະມີທຽນເນາະ ໃສ່ທູບກ່ອນ. ເຂົ້າຕູ້ເອົາທູບໃສ່. ຍັງຊິອັນນີ້ຢູ່ ກໍໃສ່ໃຫ້ພີ່ນ້ອງເບິ່ງກ່ອນເນາະ. ນີ້ ຍໍຂຶ້ນບັດນີ້. ສວຍໄໝ ສວຍໄໝ ງາມບໍ່ພີ່ນ້ອງ? ກໍເປັນອັນສຳເລັດເສັດສິ້ນເນາະພີ່ນ້ອງ ກັບການເຮັດກະທົງ. ຊິເປັນອັນໃດເນາະ ຊິໄປລອຍ ລໍຊົມຄລິບໄປລອຍເນາະ ວ່າມັນຊິໄປແນວໃດເນາະ ຊິຫຼົງທາງ ຫຼືວ່າຊິຟູ ຫຼືວ່າຊິຈົມ. ຖ້າມັກກໍຝາກເປັນກຳລັງໃຈດີໄວ້ເດີທຸກຄົນ ແລ້ວກໍໃຜຊິໄປນຳກໍຕຽມຕົວເດີພີ່ນ້ອງ ມື້ແລງນີ້ດະ. ພົບກັນໃໝ່ຄລິບໜ້າທຸກຄົນ ບາຍບາຍ.